ລີຍເນາະ ມື້ນີ້ຊິມາລອງທົດສອບການຕັ້ງຄ່າໄບອອດເນາະ ເພື່ອໃຫ້ເວລາໄຟດັບ ໄຟມາແລ້ວມັນເປີດເອງເນາະ. ໂອ້ຍ ກິກະໄບ ຕັ້ງຢູ່ໃສເນາະ? ໄບອອດ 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 ໜ້າຈະບໍ່ແມ່ນ ໜ້າຈະຢູ່ພາວເວີ ພາວເວີ ພາວເວີ ພາວເວີອອນບອດ ແມ່ນບໍ່? ພາສເວີດ ໜ້າຈະບໍ່ແມ່ນ ພາວເວີ ພາວເວີບາຍເມົາ ໜ້າຈະບໍ່ແມ່ນ ພາວເວີ ເອຊີແບັກ ໜ້າຈະແມ່ນຕົວນີ້ ອອລເວຍອອນ ໜ້າຈະແມ່ນຕົວນີ້ເນາະ. ລອງເບິ່ງເດີ ເອຊີແບັກເນາະ ເອຊີແບັກນີ້ກໍ ອີລະ ອັນນີ້ແມ່ນຫຍັງ ອີລະ ອີອາພີ ບໍ່ຈັກ ລອງຕັ້ງຕົວນີ້ເບິ່ງກ່ອນເນາະ ເອຊີແບັກນີ້ເນາະ ຕັ້ງໃຫ້ມັນເປັນອອລເວຍອອນ. ອັນນີ້ແມ່ນຫຍັງ ອາລາມ ໜ້າຈະບໍ່ແມ່ນ ໜ້າຈະແມ່ນຕົວເມື່ອກີ້ນີ້ແຫຼະ. ນີ້ພາວເວີອອນເມົາ ໜ້າຈະແມ່ນລະຕົວນີ້. ລອງເບິ່ງເດີ ເອັກຊິດ ອັນນີ້ແມ່ນ ເມື່ອກີ້ເປີດມາແລ້ວເນາະ ເປີດມາແລ້ວ ດຽວຊິລອງປິດເລີຍ ປິດໄຟເລີຍເນາະ ແລ້ວຊິລອງເປີດໃໝ່ວ່າມັນຊິອັນນັ້ນບໍ່ ມັນຊິເປັນການເປີດບໍ່ ຫຼືບໍ່ຕ້ອງເປີດປຸ່ມປິດເປີດເນາະ. ລອງເບິ່ງ ໜຶ່ງ ສອງ ຮອດລະ ເບິ່ງເດີ. ອັນນີ້ສົມມຸດສະຖານະການຄືໄຟບໍ່ມາເນາະ ບັດນີ້ໄຟມາ ບັດນີ້ໄຟມາເນາະ ລອງຊິເປີດວ່າວິນໂດມັນຊິເຮັດວຽກບໍ່ເນາະ ຫຼັງຈາກທີ່ເຮົາໄປເຊັດໄບອອດໃຫ້ມັນເປັນເອໄອດີຊີອອນເນາະ ຄືເຊັດມາຫວ່າງກີ້ນີ້. ລອງເປີດເບິ່ງເດີ ຕຶບ ເຫັນບໍ່ ໄຟມັນຈະເປີດເລີຍ. ເບິ່ງ ມາເບິ່ງໜ້າຈໍເບິ່ງດູ ມັນຊິບູດເຂົ້າບໍ່? ບູດເຂົ້າເລີຍ ໂອເຄ. ຕົວນີ້ຈະເໝາະສຳລັບເຄື່ອງທີ່ຕ້ອງການຣັນຕະຫຼອດ 24 ຊົ່ວໂມງເນາະ ກໍຄືເຊີເວີເນາະ ຄືເຄື່ອງຂຸດ ເຄື່ອງບາງປະເພດທີ່ຈະຕ້ອງເປີດໄວ້ຕະຫຼອດ 24 ຊົ່ວໂມງເນາະ ເຊັ່ນ ເຄື່ອງເອີ້ນເຄື່ອງຫຍັງວະ ເຄື່ອງຕູ້ເອທີເອັມບໍຊີ້ນະ ໄຟດັບປຶບ ບັດໄຟມາກໍເປີດ.